ຊຸບຜັກລາວ. ຄລິບນີ້ຂ້ອຍກໍຖ່າຍໄດ້ສາມທິດແລ້ວ ຕັ້ງແຕ່ຊຸບຜັກລາວເຮົາເປັນໄວຣັລພຸ້ນແຫຼະ. ຊຸບຜັກນີ້ກໍດົນໆຂ້ອຍຊິຢາກກິນເທື່ອໜຶ່ງ. ມີມື້ໜຶ່ງຂ້ອຍໄປເຫັນຄລິບຄົນໄທຄົນໜຶ່ງເຂົາເຈົ້າເອົາຂ່າໃສ່ນຳ. ຂ້ອຍຄິດວ່າລາວໜ້າຈະເຮັດຜິດສູດແລ້ວ ເພາະວ່າຊຸບຜັກເຮົາຫັ້ນແມ່ນບໍ່ໄດ້ໃສ່ຂ່ານະ ພວກເຮົາຊິໃສ່ຂີງ. ມາ ບັດນີ້ມາເຂົ້າຂັ້ນຕອນການເຮັດຊຸບຜັກແບບສະບັບຂອງຂ້ອຍເອງ. ຂ້ອຍກໍຊິເອົາໝາກງາໄປຂົ້ວໃຫ້ມັນຫອມໆກ່ອນ. ຫຼັງຈາກນັ້ນຂ້ອຍກໍຊິຕຳແລ້ວກໍປະໄວ້. ແລ້ວຂ້ອຍກໍຊິເອົາຂີງ, ກະທຽມ, ຫົວຜັກບົ່ວແດງ ແລ້ວກໍໝາກເຜັດມາຂົ້ວ. ຂົ້ວຈົນທຸກຢ່າງມັນສຸກດີແລ້ວ ເຮົາກໍຈະເອົາມາຕຳບັດນີ້ນະ. ເວລາຕຳເຮົາບໍ່ຢາກໃຫ້ມັນຟົ້ງ ເຮົາກໍເອົາເກືອໃສ່ໜ້ອຍໜຶ່ງ. ຫຼັງຈາກທີ່ຂ້ອຍຕຳແຫຼກແລ້ວ ຂ້ອຍກໍຊິເອົາໝາກງາຫັ້ນນະມາລົງ ແລ້ວຂ້ອຍກໍຊິປຸງເຄື່ອງດ້ວຍແປ້ງນົວ ແລ້ວກໍປາແດກ ແລ້ວກໍໃສ່ນ້ຳລວກຜັກຫັ້ນລົງໄປຈັກສອງບ່ວງ. ແລ້ວເຮົາກໍຊີມເບິ່ງ ຄັນມັນພໍດີແລ້ວເຮົາກໍມາຖອກໃສ່ຜັກເຮົາໄດ້ເລີຍ. ຫຼັງຈາກນັ້ນເຮົາກໍມາໂຄເລ ໂຄເລ ໂຄເລ ແລ້ວເຮົາກໍມາເອົາຫອມໃສ່ ແລ້ວກໍໝາກງາທີ່ເຫຼືອຫັ້ນໃສ່ ແລ້ວເຮົາກໍມາຄົນເບິ່ງ ແລ້ວກໍມາຊີມອີກເທື່ອໜຶ່ງ. ຄັນມັນຈາງເຮົາກໍຕື່ມນ້ຳປາໃສ່ໜ້ອຍໜຶ່ງກໍໄດ້. ແຕ່ວ່າຂ້ອຍຫັ້ນຊິຊີມຢູ່ຄົກໃຫ້ມັນພໍດີແລ້ວ ແລ້ວມັນກໍຈະບໍ່ໄດ້ຕື່ມຫຍັງ. ແຊບ. ແລະນີ້ກໍແມ່ນສູດຊຸບຜັກຂ້ອຍເຮັດກິນຕະຫຼອດ. ຂອບໃຈທຸກຄົນທີ່ເຂົ້າມາເບິ່ງເດີ. ຂໍໂຕໄປກ່ອນ. ບາຍບາຍ.